ສະມາຄົມປ້າຍລາວ ຮ່ວມກັບບໍລິສັດ ວັນທູວັນ ຄຣີເອຊັນ ຈຳກັດ ກຽມຈະຈັດງານວາງສະແດງເຕັກໂນໂລຊີປ້າຍ ແລະ ການພິມປະຈຳປີ 2025 ຂຶ້ນ ໃນລະຫວ່າງວັນທີ 12 ຫາ 14 ທັນວາທີ່ຈະມາເຖິງນີ້. ໃນວັນທີ 14 ພະຈິກ 2025 ທີ່ສູນ ICTC ນະຄອນຫຼວງວຽງຈັນ ໄດ້ມີພິທີຖະແຫຼງຂ່າວລາຍງານການກະກຽມຄວາມພ້ອມໃນການຈັດງານວາງສະແດງເຕັກໂນໂລຊີປ້າຍ ແລະ ການພິມປະຈຳປີ 2025 ໂດຍການເຂົ້າຮ່ວມຂອງປະລິນຍາເອກ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ທອງເດືອນ ທຳມະວົງ ຮອງຫົວໜ້າກົມວັນນະຄະດີ ແລະ ການພິມຈຳໜ່າຍ, ທ່ານ ສົມພົງ ໂພທິສານ ຮອງປະທານສະມາຄົມປ້າຍລາວ, ມີທີ່ປຶກສາສະມາຄົມ, ຄູ່ຮ່ວມ, ພາກສ່ວນທີ່ກ່ຽວຂ້ອງ ແລະ ສື່ມວນຊົນເຂົ້າຮ່ວມ. ທ່ານ ສົມພົງ ໂພທິສານ ໄດ້ລາຍງານການກະກຽມຄວາມພ້ອມໃນການວາງສະແດງເຕັກໂນໂລຊີປ້າຍ ແລະ ການພິມ 2025 ວ່າ ງານດັ່ງກ່າວແມ່ນໄດ້ມີການກະກຽມມາແຕ່ຕົ້ນເດືອນສິງຫາ ຈົນຮອດປັດຈຸບັນນີ້ເປັນເວລາ 3 ເດືອນກວ່າໆ ແມ່ນມີຄວາມພ້ອມຮອບດ້ານ. ຈຸດປະສົງຫຼັກຂອງງານວາງສະແດງເຕັກໂນໂລຊີປ້າຍ ແລະ ການພິມຄັ້ງນີ້ ກໍເພື່ອເຕົ້າໂຮມຄວາມສາມັກຄີ, ສ້າງຄວາມເປັນປຶກແຜ່ນ ແລະ ຄວາມເອກະພາບພາຍໃນ ເພື່ອນັກທຸລະກິດກ່ຽວກັບປ້າຍຢູ່ໃນ ສປປ ລາວ ໄດ້ຮັບໂອກາດມາສະແດງສີໄມ້ລາຍມືຮ່ວມກັນໃນງານພົບປະຄັ້ງນີ້ ເພື່ອສະແດງສິລະປະການອອກແບບປ້າຍ ແລະ ກິດຈະກຳອື່ນໆ ຮ່ວມກັນ ເພື່ອເປັນການຟື້ນຟູສົ່ງເສີມ ແລະ ອະນຸລັກອາຊີບບໍລິການປ້າຍ ທີ່ຕິດພັນກັບການດຳລົງຊີວິດປະຈຳວັນຂອງເພື່ອນສະມາຊິກໃນສະມາຄົມ ແລະ ນັກທຸລະກິດປ້າຍທົ່ວປະເທດ, ເພື່ອເປັນການເຜີຍແຜ່ ແລະ ນຳສະເໜີໃຫ້ຜູ້ບໍລິໂພກ, ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືທົ່ວປະເທດ ໄດ້ຮູ້ ໄດ້ເຫັນ ໄດ້ສຳຜັດຄວາມຈິງວ່າ ທຸລະກິດປ້າຍເປັນອາຊີບໜຶ່ງທີ່ສາມາດລ້ຽງຊີບໄດ້. ທາງສະມາຄົມປ້າຍລາວໄດ້ພະຍາຍາມສ້າງສູນຝຶກໃຫ້ເປັນແຫຼ່ງຮຽນຮູ້ດ້ານເຕັກນິກ, ເຕັກໂນໂລຊີ ແລະ ການນຳໃຊ້ເຄື່ອງມືທີ່ທັນສະໄໝ ເພື່ອເປີດກວ້າງການພົວພັນຮ່ວມມືທັງພາຍໃນປະເທດ, ບັນດາປະເທດອາຊຽນ, ພາກພື້ນ ແລະ ສາກົນ, ເພື່ອເປີດຕະຫຼາດການແລກປ່ຽນຊື້ຂາຍຜະລິດຕະພັນທາງດ້ານເຕັກໂນໂລຊີ ແລະ ການພິມ ເພື່ອຈັດກິດຈະກຳສະເຫຼີມສະຫຼອງຜົນສຳເລັດໃນການປັບປຸງກົດໝາຍວ່າດ້ວຍປ້າຍໃນປີ 2025. ງານວາງສະແດງເຕັກໂນໂລຊີປ້າຍ ແລະ ການພິມຄັ້ງນີ້ ແມ່ນເປັນໂອກາດທີ່ສຳຄັນໃນການນຳເອົາບັນດາຜູ້ປະກອບການທີ່ດຳເນີນທຸລະກິດກ່ຽວກັບປ້າຍ ແລະ ຜູ້ດຳເນີນທຸລະກິດກ່ຽວກັບການພິມ, ຕະຫຼອດຮອດຜູ້ປະກອບການທີ່ມີການໂຄສະນາດ້ວຍປ້າຍ ແລະ ຜູ້ທີ່ມີຄວາມສົນໃຈໃນການດຳເນີນທຸລະກິດກ່ຽວກັບປ້າຍ ແລະ ການພິມ ໄດ້ມາພົບປະກັນຢູ່ໃນສະຖານທີ່ແຫ່ງນີ້ ແລະ ພາຍໃນງານຍັງຈະໄດ້ພົບກັບນະວັດຕະກຳໃໝ່ໆ ດ້ານເຕັກໂນໂລຊີການຜະລິດປ້າຍ ແລະ ການພິມຜະລິດຕະພັນປ້າຍທີ່ຫຼາກຫຼາຍ ແລະ ມີຄຸນນະພາບ, ແນວຄິດການອອກແບບທີ່ສ້າງສັນທີ່ທັນສະໄໝ. ພິເສດໃນງານຄັ້ງນີ້ຍັງຈະໄດ້ຈັດກິດຈະກຳການຝຶກອົບຮົມຈາກອາຈານຜູ້ຊ່ຽວຊານ ທີ່ເດີນທາງມາຈາກປະເທດເພື່ອນບ້ານ ເພື່ອຈະມາຝຶກອົບຮົມໃນຫົວຂໍ້ ວິທີການນຳໃຊ້ເຄື່ອງພິມ, ເຄື່ອງຈັກ ແລະ ເຕັກນິກການຜະລິດປ້າຍ, ເຕັກນິກການຕົບແຕ່ງງານປ້າຍຄອມໂພຊິດ, ຝຶກອົບຮົມເຕັກນິກການນຳໃຊ້ຫຼອດໄຟ LED, ຝຶກສອນ ແລະ ແຂ່ງຂັນການແຣັບສະຕິກເກີລົດ ແລະ ອື່ນໆ. ພ້ອມນີ້ທ່ານຍັງໄດ້ເຊີນຊວນບັນດາທ່ານການນຳພາກລັດ, ຜູ້ປະກອບການທີ່ດຳເນີນທຸລະກິດກ່ຽວກັບປ້າຍໂຄສະນາ ແລະ ການພິມ ຫຼື ຜູ້ປະກອບການທີ່ມີການໂຄສະນາດ້ວຍປ້າຍ ຕະຫຼອດຮອດຊາວຄ້າຂາຍ, ພໍ່ແມ່ປະຊາຊົນທຸກທົ່ວໜ້າເຂົ້າຮ່ວມງານ, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025. ງານນີ້ທ່ານຈະໄດ້ຄວາມຮູ້ໃໝ່ໆກ່ຽວກັບອຸດສາຫະກຳປ້າຍ ແລະ ການພິມ, ໂອກາດໃນການພົບປະຄູ່ຄ້າ ແລະ ຄູ່ຮ່ວມທຸລະກິດໃໝ່, ການສາທິດ, ການແນະນຳການນຳໃຊ້ເຕັກໂນໂລຊີໃໝ່ໆ ຈາກຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ, ໂອກາດໃນການຈັບຈອງເຄື່ອງຈັກການຜະລິດປ້າຍທີ່ທັນສະໄໝໃນລາຄາໂຮງງານ ແລະ ອື່ນໆອີກດ້ວຍ.